ນີ້นะครับ ບ່າວຍອດຈະພາທຸກຄົນມາດູนะครับ ຄວາມໄຮ້ຈິດສຳນຶກຂອງພະນັກງານເກັບຂະຫຍະนะครับ ວ່າເຂົາທຳກັນຢ່າງໃດໃນ ສປປ ລາວ. ຖ້າໃນປະເທດໄທທຳແບບນີ້ໄດ້ໄໝ? ຈະໂດນປັບໄໝ นะครับ? ຢ່າສູ່ວ່າຊັ້ນວ່າຊີ້ເດີ ເຫັນຫຼາຍເທື່ອລະ ກະເລີຍຢາກມາຄອມເມັນໜ້ອຍໜຶ່ງເນາະ ເພາະວ່າກະເປັນຜູ້ໜຶ່ງໃນ ເປັນບຸກຄົນໜຶ່ງເນາະ ປະຊາຊົນຜູ້ໜຶ່ງທີ່ວ່າເສຍຄ່າຂີ້ເຫຍື້ອແຫຼະ ປົກກະຕິ ຄືຂີ້ເຫຍື້ອນີ້ປົກກະຕິເນາະ ເຂົາເຈົ້າຈະໃສ່ຖົງໃຫ້ເປັນຖົງດຳເນາະ ມັດດີແລ້ວວ່າຊີ້ຊະ ມັດດີແລ້ວ ແຕ່ວ່າພະນັກງານທີ່ວ່າເອົາຂຶ້ນລົດນະ ເຫັນບໍ່ ເຮ່ຍສາສີນຳທາງເນາະ ນີ້ ແຕກ ຖົງນີ້ກະແຕກ ນີ້ກະບໍ່ເອົາຂຶ້ນ ນີ້ເນາະ ບໍ່ເອົາຂຶ້ນ ແລ້ວກະເຮ່ຍນຳທາງນີ້ ເອົາ ຊິຍ່າງໃຫ້ເບິ່ງເລີຍ ເພາະວ່າສັງເກດລະ ນີ້ ນີ້ເນາະ ມັນເຮ່ຍສະຢູ່ຈັ່ງຊີ້ນີ້ ນີ້ນຳທາງນີ້ ນີ້ ນີ້ ເຮືອນຂ້ອຍນີ້ຢູ່ນີ້ ຂ້ອຍຊິຍ່າງໃຫ້ເບິ່ງເນາະ ເຫັນບໍ່ ນີ້ ເນາະ ເຮ່ຍສະນຳທາງ ຊິຍ່າງໃຫ້ເບິ່ງນີ້ ຈົນຮອດທາງໂຄ້ງໂລດ. ມັນເປັນແນວໃດເກາະ ນຳເລື່ອງຂີ້ເຫຍື້ອນີ້ ຄືວ່າເສຍເງິນນີ້ກະເສຍປົກກະຕິ ຂ້ອຍກະບໍ່ໄດ້ວ່າຫຍັງເນາະ ພະນັກງານເຮັດ ແຕ່ວ່າມັນເວົ້າເລື່ອງຄວາມເປັນລະບົບລະບຽບ ມັນບໍ່ມີເລີຍຕອນນີ້ ນີ້ ຂີ້ເຫຍື້ອນີ້ ສະໝົດ ນີ້ ເອົາ ມາເບິ່ງນຳກັນ ແລ້ວກະພິຈາລະນານຳກັນເນາະ ຈັ່ງໃດບ້ານເມືອງມັນຊິເປັນລະບຽບ ນີ້ ອັນນີ້ກະສະເນາະ ເຫັນບໍ່? ບໍ່ເຂົ້າໃຈຄືກັນ ບັດແລ້ວລະ ເຫັນວ່າມີກຳນົດວ່າ ເຮືອນຫຼັງໜຶ່ງໃຫ້ມີຂີ້ເຫຍື້ອສອງຖົງເນາະ ໃຫ້ມີຂີ້ເຫຍື້ອສອງຖົງດຳ ແຕ່ວ່າເຮົານີ້ກະມັດເປັນລະບຽບໝົດ ແລ້ວກະເຫັນຄົນໃກ້ບ້ານນີ້ສ່ວນຫຼາຍກະມ້ຽນເປັນລະບຽບໝົດ ເຮົາມ້ຽນໃຫ້ເປັນລະບຽບແລ້ວ ແຕ່ວ່າຕອນມາເກັບເປັນຫຍັງຄືບໍ່ສ້າງຄວາມເປັນລະບຽບໃຫ້ເຮົາແດ່ເນາະ ນີ້ ຈັ່ງຊີ້ນີ້ ເຫັນບໍ່? ມາເບິ່ງນຳກັນ ບັດນີ້ຄືເຂດຂ້ອຍ ຂ້ອຍມ້ຽນເມື່ອກີ້ນີ້ສອງຖົງເນາະ ບໍ່ໄດ້ຖ່າຍໄວ້ ແຕ່ອັນຄືຈັ່ງຊີ້ນີ້ນະ ນີ້ນະ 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 ມັດເຊືອກໃຫ້ຢ່າງດີນະ ກະຄືບໍ່ເກັບຂຶ້ນໃຫ້ເຮົາແດ່ ສ່ຳນີ້ອັນດຽວ ເບິ່ງດູນີ້ ເປັນຈັ່ງຊີ້ ໂອ້ຍ ຕາຍລະ ແລ້ວລົດຂີ້ເຫຍື້ອມາສາຍເຮົານີ້ແມ່ນຈະລ້ຽວເຂົ້າຮ່ອມ 4 ພິກັດແມ່ນຢູ່ບ້ານຫົງຄາເດີ ເມືອງຈັນທະບູລີເນາະ ນີ້ ວ່າ ແນມໄປກະຍັງມີຂີ້ເຫຍື້ອສະປົກກະຕິ ແລ້ວບັດນີ້ລົດສັນຈອນ ເບິ່ງດູ ເຂົາເຈົ້າຢຽບຂີ້ຫຍໍ້ຂີ້ເຫຍື້ອເຮັດຈັ່ງຊີ້ ເບິ່ງດູ ຕາຍລະ ວັອດແອັບສົ່ງມານຳຄ່າຂີ້ເຫຍື້ອຫັ້ນກະປ່ຽນຕະຫຼອດ ບໍ່ມີຂໍ້ມູນເກົ່າຈັກເທື່ອ ກະມີແຕ່ຝາກເນາະ ຝາກໜ່ວຍງານທີ່ວ່າເພິ່ນຮັບຜິດຊອບ ຄັນວ່າເປັນແນວໃດກະຢາກໃຫ້ແກ້ໄຂເນາະ ໂດຍສະເພາະເຮົາກະເປັນຮ້ານຊື້ຮ້ານຂາຍທີ່ຢູ່ແຄມທາງ ຄັນວ່າໜ້າບ້ານມັນເປື້ອນມັນສະຈັ່ງຊີ້ເນາະ ອັນນີ້ກະຂົນສົ່ງອະນຸສິດ ເຮືອນເພິ່ນນີ້ກະເປີດຕື່ນແຕ່ເຊົ້າ ເພິ່ນກະຂາຍເຄື່ອງຂາຍຂອງນຳກັນໝົດ ແຕ່ວ່າເປັນຈັ່ງຊີ້ ຈັ່ງໃດ ຊິໃຫ້ເຮົາມ້ຽນບໍ່ນີ້ ຕື່ນເຊົ້າມານີ້ ຝາກແລ້ວກັນເນາະ ຝາກທຸກຄົນຄອມເມັນແບບສຸພາບເດີ ໃຫ້ຄວາມຄິດຄວາມເຫັນ ແລ້ວກະຫາວິທີທາງແກ້ໄຂວ່າເຮົາຊິແກ້ໄຂແບບໃດ ເພາະວ່າມັນເປັນມາຫຼາຍເທື່ອແລ້ວ